ບົດເພງ ແລະ ບົດລຳທີ່ຜ່ານໄປເມື່ອກີ້ນີ້ ກໍຖືວ່າເປັນສິລະປະ ເປັນວັດທະນະທຳອັນໜຶ່ງທີ່ສ່ອງແສງເຖິງການເຄື່ອນໄຫວ ການດຳລົງຊີວິດຂອງຄົນລາວເຮົາ ບໍ່ວ່າໃນຍຸກປັດຈຸບັນ ຫຼືວ່າຍຸກກ່ອນໆເດ້ເນາະ. ເພາະວ່າຄົນລາວເຮົາເປັນຄົນທີ່ດຸໝັ່ນຂະຫຍັນພຽນ ບໍ່ວ່າຈະເປັນທາງດ້ານການອອກແຮງງານ ຫຼືວ່າດ້ານການເຄື່ອນໄຫວໄປມາຕ່າງໆ ຈັ່ງຊີ້ເນາະ. ບໍ່ວ່າຈະເປັນຂະໜົບທຳນຽມ ກະລ້ວນແລ້ວແຕ່ເປັນການສ່ອງແສງ ແລະ ສະແດງອອກໃຫ້ຊາວໂລກໄດ້ຮັບຮູ້ວ່າ ນີ້ລະຄືເອກະລັກຂອງຄົນລາວເນາະ. ເພາະສະນັ້ນນີ້ ກະຂໍໃຫ້ທຸກທ່ານທຸກຄົນຈົ່ງຊ່ວຍໆກັນອະນຸລັກຮັກສາເລື່ອງຮີດຄອງປະເພນີ ວັດທະນະທຳອັນດີງາມຂອງຊາດລາວເຮົາ ໄວ້ຄຽງຄູ່ຢູ່ກັບຄົນລາວໄປຕະຫຼອດເນາະ. ມາຮອດນີ້ພວກເຮົາຈະໃຫ້ທ່ານຜູ້ຊົມໄດ້ຮັບຊົມກັນອີກສອງບົດເພງຈາກທາງລາຍການຂອງພວກເຮົາມອບໃຫ້ອີກສາກ່ອນນີ້ ແລ້ວດຽວຈັກໜ່ອຍຈຶ່ງເຂົ້າມາພົບພໍ້ກັນໃນໄລຍະຕໍ່ໄປ.